ຂ້ອຍກະເອົານົກເລີງສອງໂຕນະ. ຫຼັງຈາກທີ່ກິນເຂົ້າກິນນ້ຳອີ່ມແລ້ວກະ ຂ້ອຍກັບທີມງານກະແຍກຍ້າຍ ດຽວໄປຫາການໄດ້ບັດນີ້ເດ້ ຫາການຫາເລາະລັດຕຸຍແຖວຕຸຍນະ ບາງທີມັນພໍ້ ບາງທີມັນໝານທຸກຄົນເອີຍ ໄປລໍລຸ້ນນຳດຽວ ມັນຊິໄດ້ຊິໝານຫຼືບໍ່. ສ່ວນພານເຕີມກັບພານສຸພັນກໍໄປແລ້ວເດ້ ໄປເຝິກເບິ່ງ ໄປເຍີ້ງເບິ່ງກົກໝາກປາງ ບາງທີເຫັນເຮົາ ຂ້ອຍຊິໄປຈອບເບິ່ງກົກໝາກໄຮທຸກຄົນເອີຍ ຊິໄດ້ຊິໝານຫຼືບໍ່ ໄປນຳດຽວທຸກຄົນ. ດຽວໄປການນະ ມີລຸ້ນຢູ່ເດ້ ມີລຸ້ນພໍເຫັນພໍບ້າງນະ ໄປກະເລາະ ກະຢູ່ມັນ ກະຢູ່ນອນ ໄປຫາເລາະຮອດກົກໝາກໄຮ ຄັນມີທ່ານຢູ່ນອນກະໄປຕໍ່ອີກ ຄັນຢູ່ນອນແລ້ວກະກັບມາ ກັບມາບ່ອນພັກຜ່ອນທຸກຄົນເອີຍ ມື້ເຊົ້າໄປເຝິກຕໍ່ອີກນະ. ຍາມອາກາດກະໄກເຕີບແລ້ວທຸກຄົນເອີຍ ໄຄແຕ່ຝົນຕົກ ສຽງຍາງກະບິດັງເບິດແລ້ວນະ ບໍ່ຕ້ອງມັນເປະຢູ່. ສຽງກັບແກ້ຮ້ອງຫຼາຍຂະໜາດເລີຍ ພໍເຫັນໄດ້ແມ ພໍເຫັນກໍພໍໄກ່ມັນໝານນະຈັກບາດ. ບໍ່ທັນໄດ້ຈັກແຕ້ມຊະເດ້ມື້ນີ້. ນີ້ ມາຮອດກົກໝາກໄຮແລ້ວທຸກຄົນ. ໂອ້ ໝາກໄຮໃຫຍ່ເດ້ ຫຼົ່ນເຕັມຂີ້ດິນເລີຍ ເຕັມພື້ນເລີຍ ເຮັດດິນກໍບິຄຸ້ງ ມັນບໍ່ເຫັນເຮົາກິນ ມີແຕ່ບິ້ງເຮົາກິນ. ຕົກປຸປະປຸປະຢູ່ ຍັງຫາເຫັນແຕ່ບິ້ງ. ນີ້ ສະມາເດີໂລດ ນີ້ຈັກໄປເລືອກກິນ ໂດຍສະເພາະເຫັນກິນກັບສະໝອຍໜຶ່ງກະ ອີກອອກໄປເລີຍ. ໝາກໄຮສະດຸກຂະໜາດ ໄມ່ມີແນວມາກິນ. ບໍ່ໝານ ບໍ່ໝານ. ໂອ້ ຕອນນີ້ຂ້ອຍກໍມາຮອດບ່ອນແລ້ວທຸກຄົນເອີຍ. ໄປຈອບເບິ່ງກົກໝາກໄຮກໍບິພໍ້ເພີ ຫາເລາະການກໍບິເຫັນເພີເລີຍ. ເອີ ມີໝານທຸກຄົນເອີຍ. ມື້ເຊົ້າລະ ຈັ່ງໄປເຝິກເບິ່ງອີກ ລໍລຸ້ນໃນມື້ເຊົ້າ. ທີມງານເຮົາກໍຈະເຮັດປະເປິກປະເປິກຢູ່ໃນກົກໝາກໄຮພຸ້ນ ສົງໄສທາງບ່ອນນັ່ງຕາມເບິ່ງ. ຂໍອະນຸຍາດນອນພັກຜ່ອນກ່ອນທຸກຄົນເອີຍ. ມື້ເຊົ້າຕອນດຶກນະ ປະມານຕີ 3 ຕີ 4 ພົບພໍ້ກັນ ຟັງສຽງໄກ່ຫັນພ້ອມ. ນີ້ ຕອນນີ້ກໍຊິປະມານ 3 ໂມງປາຍໆ ຫຼືວ່າຕີ 3 ປາຍໆ ທຸກຄົນ. ລຸກມາຜິງໄຟຈັກເລັກຈັກນ້ອຍ ພໍຊິອຸ່ນໆ ແລ້ວກໍຊິໄປຈອບໄກ່ເດ້ ຈອບໄກ່ລົງຕະຄອນມື້ເຊົ້າ ຫຼືວ່າໄກ່ຫັນຢູ່ຄອນ. ຈອບແຕ່ລະເທື່ອ ບິໝານຈັກເທື່ອດອກ. ມື້ນີ້ໄດ້ຍິນສຽງມັນຫັນຄືເລີຍນະ. ຈອບເບິ່ງ ບາງທີມັນໝານ. ໂອ້ ໄດ້ເວລາອອກໄປຝຶກໄກ່ຫັນມື້ເຊົ້າແລ້ວທຸກຄົນ. ບາດນີ້ຈອບກໍໄຄໄດ້ດອກ ໃບຕອງມັນສຸມເດ້ນະ ຄືຊິບິດັງເບິດເລີຍ. ໂອ້ ທຸກຄົນເອີຍ ຈອບໄກ່ກະເຮົາໄປນັ່ງກະປົກອີເຕີໝົດລະ ອາວຸດອີເປັນໃຈເຮີ ລັນແລ້ວກະແປະນີ້ ໂອ້ຍ ຢ່າຫາຍເລີຍ ມີໝານ ມີໝານ ມີໝານມື້ນີ້ນະ ຢ່າຫາຍອາວຸດອີເປັນໃຈເຮົາດຽວນີ້ ໂອ້ ມັນຄັກນີ້ ຈອບຮອດແຕ່ດຶກ ນັ່ງຢູ່ເຕີມເລີຍ ອາວຸດແປະແລ້ວ ບິນໄປພ້ອມ ມີຫຼາຍບັດນີ້ນະ ມື້ບ່ອນກໍມາສົມທົບທີມງານ ເອົາຫຼາຍເລີຍ ຢ່າໄປຝຶກກໍມາໃຫ້ກະ ມັນເຍອະສາຍເດ້ລະ. ເອີ ຕອນນີ້ຂ້ອຍກະມາຮອດບ່ອນແລ້ວທຸກຄົນເອີຍ ໂອ້ ບັນຍາກາດກະຄຶ້ມຝົນເດ້ມື້ນີ້ນະ ບໍ່ມີຫຼາຍປາຍ ຂ້ອຍຊິເຮົາໄປຝຶກເບິ່ງກົມໄຮ່ນຳບ່າວສຸພັນນີ້ແຫຼະ ພໍໄດ້ເຫັນກະໄນ ແຕ່ກະໄນເຮົານະ ສຽງນົກຊິໄດ້ຍິນຫຼາຍຢູ່ເດ້ ເພິ່ນຊ່ອຍຈັກຕົກຈັກໂຕແລ້ວກໍຊິເຮົາໄປເບິ່ງກ່ອນທຸກຄົນນະ. ກົມໄຮ່ສູງຕົວນີ້ ໂອ້ຍ ນົກເອົາລະ ຂ້ອຍຊິເຂົ້າໄປຝຶກຢູ່ໃນພຸ້ນລະ ຝຶກກະແຕກະໄນເຮົາ ບ່ອນເຄີຍຝຶກພຸ້ນລະ. ກິນ ນົກເຮົາກິນຢູ່ທຸກຄົນ ເຮົາຈະປາຍບໍ່ນົກນະ. ນົກເປົາ ນົກເປົາເຮົາຫຼາຍຂະໜາດເລີຍທຸກຄົນ ຢູ່ງາທາງນັ້ນ. ບ່າວສຸພັນຍັງມີຊ່ອຍຢູ່.ນີ້ຖືວ່າອາຫານການກິນເຮົາກໍມີໄດ້ປະເລີໄດ້ ຮອບນີ້ໄດ້. ນີ້ ບ່າວສຸພັນຊ່ອຍນົກເປົາໂຕໜຶ່ງ ມື້ເຊົ້ານີ້ ອັນນີ້ນົກແຕ່ມື້ວານນີ້ ສ່ວນພັນເຕີມກໍໄດ້ກະເຫາະໂຕໜຶ່ງທຸກຄົນເດີ. ຂ້ອຍມີໄດ້ຈັກແຕ້ມຮອບນີ້ນະ ຖືວ່າຊ່ອຍໄກ່ປ່າຢູ່ເທິງໂຫກະ ອາວຸດບໍ່ເອົາເຮີ ແປງນີ້ ປື້ນພ້ອມ ກໍເລີຍບໍ່ໄດ້ ບໍ່ໝານ. ບັດນີ້ກໍຊິໄດ້ເດີນທາງກັບບ້ານແລ້ວບັດນີ້ນະ. ພຸ້ນລະ ມື້ໜ້າມື້ໃນພຸ້ນລະ ຈັ່ງພາດຽວຂຶ້ນມາອີກ. ມື້ນີ້ບໍ່ໝານລະ ລົງຕັ້ງຫຼັກໃໝ່ກ່ອນ. ນີ້ ບ່າວສຸພັນເພິ່ນກໍກູເຕັນລະ. ອ້າວ ຂ້ອຍເອົາເປມາຂ້ອຍນະ. ບ່າວສຸພັນກັບພັນເຕີມເພິ່ນນອນຢູ່ເຕັນສອງຄົນ ຂ້ອຍນອນຢູ່ເປຜູ້ດຽວ ເພາະວ່າອາກາດຮ້ອນຊ່ວງນີ້ນະ. ນີ້ ຕອນນີ້ກໍຖືວ່າອາຫານການກິນກໍແບ່ງດຽວແລ້ວທຸກຄົນເອີຍ. ຂ້ອຍກໍເອົານົກເລີງສອງໂຕນະ ບ່າວສຸພັນກໍເອົານົກເປົາກັບກະໄນໂຕໜຶ່ງ ແລ້ວກໍພັນເຕີມເພິ່ນ ຄືຊິແມ່ນເພິ່ນເອົາກະເຫາະເມືອເລີຍລະ. ເພິ່ນເມືອກ່ອນ ເພິ່ນເດີນທາງກ່ອນນະ. ອັນນີ້ກໍຊິໄດ້ແລ່ນເມືອຕາມຫຼັງ. ຊັ້ນຄລິບນີ້ກໍຂໍຈົບສ່ຳນີ້ແລ້ວທຸກຄົນ. ຂໍຂອບອົກຂອບໃຈສຳລັບຜູ້ຕິດຕາມຮັບຊົມ. ຄລິບໜ້າພໍ້ດຽວໃໝ່. ຂອບໃຈຫຼາຍໆ.